ໃນຕອນເຊົ້າຂອງມື້ນີ້ 27 ກຸມພາ 2026 ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຈັດພິທີປະກາດການແຕ່ງຕັ້ງພະນັກງານນຳພາຄຸ້ມຄອງ ໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ໃນພິທີ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດວ່າດ້ວຍການແຕ່ງຕັ້ງຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຈຳນວນຫົກສະບັບ ຄື ແຕ່ງຕັ້ງທ່ານ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ແຕ່ງຕັ້ງທ່ານນາງ ປິງຄຳ ລາຊະສິມມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ແຕ່ງຕັ້ງທ່ານ ສຸກຄຳເພັດ ເຮືອງບຸດສີ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ແຕ່ງຕັ້ງທ່ານ ຄຳສຸກ ອອຍຍະວົງ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ແຕ່ງຕັ້ງທ່ານ ຊົມຊື່ນ ໄຊເກີຢາຈົງຕົວ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ແຕ່ງຕັ້ງທ່ານ ກົງໃຈ ວິລະສັກ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງຂອງຄະນະກວດກາສູນກາງພັກ ວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນໜຶ່ງພາຍໃນຄະນະກວດກາຕື່ມອີກ. ໃນຕອນທ້າຍຂອງພິທີ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານກໍໄດ້ສະແດງຄວາມຢ້ຽມຢາມຖາມຂ່າວຕໍ່ພະນັກງານສະມາຊິກພັກທົ່ວອົງການ, ພ້ອມສະແດງຄວາມເປັນຫ່ວງເປັນໃຍຫຼາຍບັນຫາ, ໂດຍສະເພາະປີ 2026 ແມ່ນປີເລີ່ມຕົ້ນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວຄັ້ງທີ 12 ພ້ອມກັນປັບປຸງແບບແຜນກົນໄກການເຮັດວຽກ, ເບິ່ງຄືນການນຳພາໄລຍະຜ່ານມາ, ອັນໃດທີ່ເປັນມູນເຊື້ອຈຸດດີ ກໍຕ້ອງສືບຕໍ່ເສີມຂະຫຍາຍ, ອັນໃດຄົງຄ້າງກໍພ້ອມກັນເອົາໃຈໃສ່ປັບປຸງແກ້ໄຂ ເພື່ອຮັບປະກັນໃນການເຄື່ອນໄຫວວຽກງານກວດກາໃຫ້ມີປະສິດທິພາບ, ປະສິດທິຜົນ. ພວກເຮົາຕ້ອງໄດ້ກຳນົດບັນດານິຕິກຳຕ່າງໆໃຫ້ສອດຄ່ອງກັບສະພາບເງື່ອນໄຂປັດຈຸບັນ, ປັບປຸງພາລະບົດບາດໃນແຕ່ລະໄລຍະໃຫ້ສອດຄ່ອງ, ບັນດາກົມໃຫ້ເບິ່ງຄືນພາລະບົດບາດໂດຍອີງໃສ່ໜ້າທີ່ວຽກງານ, ອັນໃດຄວນສືບຕໍ່ຈັດຕັ້ງປະຕິບັດ, ອັນໃດຄວນປັບປຸງແກ້ໄຂ. ນອກນີ້ທ່ານຍັງໄດ້ຮຽກຮ້ອງໃຫ້ບັນດາສະຫາຍສະມາຊິກພັກ, ພະນັກງານໃນທົ່ວອົງການເຂົ້າຮ່ວມໃນການປະຕິບັດໜ້າທີ່ຕາມພາລະບົດບາດ, ຕາມການມອບໝາຍ, ຕາມການແບ່ງງານໃຫ້ມີປະສິດທິພາບ, ປະສິດທິຜົນສູງ, ພ້ອມກັນສູ້ຊົນຈັດຕັ້ງປະຕິບັດໃຫ້ສຳເລັດຜົນ.